ເອົາເນາະພີ່ນ້ອງ ເປີດພາບມາກະ ບ່າວພອນກໍມາຢູ່ທີ່ບ້ານນ້ອງໄກ່ທອງຄືເກົ່ານະພີ່ນ້ອງ. ກໍຄືສຳລັບຄລິບນີ້ຈະມາຄຸຍເລື່ອງທີ່ດິນນະພີ່ນ້ອງ ກໍຄືທີ່ດິນນະ ຍັງບໍ່ທັນໄດ້ຕົກລົງຊື້ເນາະພີ່ນ້ອງ ກໍຄືຈະລໍເບິ່ງອີກເຈົ້າໜຶ່ງເນາະ ເຈົ້າຜູ້ທີ່ຂາຍດິນໃຫ້ນ້ອງເບີຍ ຂາຍດິນໃຫ້ອ້າຍແກ້ວຫັ້ນເດເນາະພີ່ນ້ອງເນາະ ຈະລໍເບິ່ງເຈົ້ານັ້ນກ່ອນເນາະ. ຊຶ່ງມື້ເຊົ້ານີ້ບ່າວພອນກໍໄດ້ໂທໄປຖາມເພິ່ນວ່າຊິຂາຍຢູ່ເນາະພີ່ນ້ອງ ແຕ່ເພິ່ນນະຍັງບໍ່ມີໂອກາດເຂົ້າມາເນາະ ຟັງເບິ່ງມື້ອື່ນເນາະພີ່ນ້ອງ. ບ່າວພອນກໍໂທໄປຖາມເພິ່ນວ່າຢາກໄດ້ປະມານ 30 ຄູນ 30 ອີ່ຫຍັງປະມານນີ້ ເພິ່ນກໍບອກວ່າ ຖ້າວ່າວ່າງໆວຽກຊິເຂົ້າມາຫາດອກເນາະພີ່ນ້ອງເນາະ. ກໍຄືຍັງບໍ່ທັນໄດ້ຕົກລົງຊື້ໃນອັນທີ່ດິນໃນຄລິບກ່ອນໆນະນະພີ່ນ້ອງເນາະ. ຊຶ່ງຄລິບກ່ອນໆນະ ກະທີ່ດິນກະ 15 ຄູນ 25 ເນາະພີ່ນ້ອງ ໃນລາຄາ 30 ລ້ານເນາະ. ແຕ່ກະຍັງບໍ່ທັນຕົກລົງ ມີແຕ່ວ່າໄປເບິ່ງບ່ອນນັ້ນກ່ອນເນາະພີ່ນ້ອງ ເພື່ອວ່າໄດ້ກວ້າງໆຫັ້ນນະ ໄດ້ 20 ຈັກ 30 ອີ່ຫຍັງປະມານນີ້ ເພາະວ່າ ທາງຜູ້ໃຈດີ ທາງເພິ່ນກໍບອກວ່າຢາກໃຫ້ແບບມີເນື້ອທີ່ກວ້າງໆແດ່ເນາະພີ່ນ້ອງເນາະ. ກໍຄືໃນຊ່ອງຂອງບ່າວພອນເນາະ ມີຜູ້ໃຈດີເພິ່ນບໍ່ປະສົງອອກນາມທັງສອງທ່ານເລີຍແຫຼະເນາະພີ່ນ້ອງ. ທ່ານທີໜຶ່ງເພິ່ນກໍໜ້າຈະເປັນທາງພະອາຈານບໍ່ ຫຼືຈັ່ງໃດນີ້ແຫຼະ ບໍ່ຮູ້ຄືກັນເນາະ ແຕ່ເພິ່ນກໍສົ່ງເງິນເຂົ້າມານີ້ສາມຄັ້ງເນາະພີ່ນ້ອງ ສາມຄັ້ງເນາະ. ຄັ້ງທີໜຶ່ງກໍ 5,500 ບາດ ຄັ້ງທີສອງກໍ 5,500 ບາດ ຄັ້ງທີສາມກໍ 23,000 ເນາະພີ່ນ້ອງ. ແລ້ວກໍມື້ວານນີ້ເນາະພີ່ນ້ອງ ມື້ວານນີ້ກໍມີຜູ້ໃຈດີອີກທ່ານໜຶ່ງເນາະ ເພິ່ນກໍບໍ່ປະສົງອອກນາມເນາະພີ່ນ້ອງ ເພິ່ນກໍສົມທົບເຂົ້າມາຊື້ດິນ 10,000 ບາດເນາະພີ່ນ້ອງ ລວມເປັນກໍຄື 43,500 ບາດເນາະພີ່ນ້ອງ. ອັນນີ້ຄືຍັງບໍ່ທັນໄດ້ຫັກຄ່າທຳນຽມເດີພີ່ນ້ອງເນາະ ເພາະວ່າ 1,000 ຕໍ່ 20 ບາດ ຫັກຄ່າທຳນຽມເນາະ ກໍຄືຫັກຄ່າທຳນຽມນະ 870 ບາດເນາະພີ່ນ້ອງ ເຫຼືອຢູ່ 42,630 ບາດເນາະ ເປັນເງິນລາວທັງເບິດເນາະພີ່ນ້ອງ ກໍຄື 27 ລ້ານກັບ 709,500 ກີບເນາະ. ກໍຄື 30 ລ້ານຍັງບໍ່ທັນໄດ້ຮອດເດ້ພີ່ນ້ອງ ໄດ້ 27 ລ້ານກັບ 7 ແສນເນາະ. ກໍມີທັງຊ່ອງບ່າວນ້ອຍຊຽງລາຍເນາະ ຊ່ອງບ່າວນ້ອຍຊຽງລາຍເພິ່ນກໍສົມທົບເຂົ້າມາ 2 ລ້ານ ຫວ່າງມື້ເຊົ້ານີ້ເນາະພີ່ນ້ອງ ກໍພໍດີເປັນ 27 28 29 ເນາະພີ່ນ້ອງ ກໍພໍດີລວມເປັນເງິນບ່າວນ້ອຍ ລວມອັນທັງຊ່ອງບ່າວນ້ອຍກໍພໍດີເປັນ 29 ລ້ານ 709,500 ກີບເນາະພີ່ນ້ອງ. ແຕ່ວ່າເນື້ອທີ່ດິນນະ 30 ລ້ານເນາະພີ່ນ້ອງ ກໍຍັງເຫຼືອຂາດເທົ່າໃດ 27 28 29 ຂາດຢູ່ລ້ານໜ້ອຍໆເນາະ. ຈັ່ງໃດກໍຂອບບຸນຂອບຄຸນທັງສອງທ່ານນີ້ຫຼາຍໆເນາະພີ່ນ້ອງ. ດຽວບ່າວພອນຈະອະທິບາຍອີກຄັ້ງເນາະ ກໍຄືຖ້າເປັນເງິນບາດນະພີ່ນ້ອງ ຖ້າມາເອົາຢູ່ລາວ ມາຖອນຢູ່ລາວນະ ເພິ່ນຈະຫັກຄ່າທຳນຽມ 1,000 ບາດ ຫັກໄປ 20 ບາດນະພີ່ນ້ອງ. ກໍຄືເງິນ 43,500 ບາດນີ້ ສອງທ່ານນີ້ ກໍຄືຫັກຄ່າທຳນຽມໄປ 870 ບາດນະພີ່ນ້ອງ ກໍເຫຼືອຢູ່ 42,630 ບາດ ລວມເປັນເງິນກີບ 27 ລ້ານ 709,500 ກີບເນາະ. ເອົາ ດຽວຊິຂຶ້ນໄປພູດຄຸຍກັບແມ່ນ້ອງໄກ່ທອງກັນກ່ອນເນາະ. ສະບາຍດີ. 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 ພາກັນເຮັດຫຍັງນໍ? ໜຶ້ງເຂົ້າແລ້ວບໍ່? ຮະ? ໜຶ້ງເຂົ້າແລ້ວ. ໜຶ້ງແລ້ວລະ. ໂດຍ ໄດ້ເມນູຫຍັງກິນມື້ນີ້? ກິນເຫັດ. ເຫັດ? ໂດຍ. ໄດ້ຫຼາຍບໍ່ລະເຫັດນະ? ໄດ້ພໍກິນ. ເລື່ອງທີ່ດິນນັ້ນກໍຄືມື້ເຊົ້ານີ້ບ່າວພອນໄດ້ໂທໄປຖາມເຈົ້າໃໝ່ເດີ ເພິ່ນກໍບອກວ່າເພິ່ນຊິຂາຍຢູ່ ແລ້ວກໍເລີຍຢາກໄປເບິ່ງຕົວຈິງ ແຕ່ເພິ່ນນະ ເພິ່ນຢູ່ນາ ເຈົ້າດິນໂຕນັ້ນຫັ້ນນະ. ໂດຍ ເພິ່ນຢູ່ນາ ແລ້ວເພິ່ນວ່າວ່າງໆພຸ້ນແຫຼະ ດຽວມື້ອື່ນຊິໂທຫາເພິ່ນໃໝ່ເນາະ. ໂດຍ. ເພາະວ່າດິນຢູ່ພຸ້ນນະ ດິນພຽງ ດິນບໍ່ໄດ້ຫຼຸບ ແລ້ວກໍຊິໄດ້ກວ້າງຢູ່ດອກ ຕາມທີ່ບ່າວພອນຄິດ. ໂດຍ. ຄັນແມ່ນ 29 ລ້ານ ຫຼືວ່າ 30 ລ້ານນີ້ກະ ແຕ່ວ່າເງິນມີ 29 ລ້ານເນາະພີ່ນ້ອງ ລວມທັງເງິນບ່າວນ້ອຍຊຽງລາຍ ເງິນຜູ້ໃຫຍ່ໃຈດີທັງຊ່ອງເພິ່ນຫັ້ນນະ. ໂດຍ. 29 ລ້ານ 7 ແສນນີ້ແຫຼະ ສ່ວນໂຕ 7 ແສນກໍເປັນຄ່າທຳນຽມ ຄ່າທຳນຽມເຊັນນັ້ນນີ້. ກໍມີແຕ່ຊິໄປຖາມເບິ່ງດິນເຈົ້ານັ້ນກ່ອນ ຄືເຈົ້ານະ ແບບວ່າຢູ່ທາງໃດກໍໄດ້ ສົມມຸດວ່າຢູ່ນີ້ກໍໂອເຄເນາະ. ໂດຍ. ຢູ່ພຸ້ນຖ້າວ່າໄດ້ກວ້າງກໍໂອເຄ. ໂດຍ. ຢູ່ນີ້ນະ 15 ຄູນ 25 ນະພີ່ນ້ອງ. ຈາກທີ່ບ່າວພອນໄດ້ສອບຖາມຄົນໃນພື້ນທີ່ນີ້ ເພິ່ນກໍວ່າ ໂອ້ ກໍລາຄານີ້ແລ້ວ ເພິ່ນວ່າ ລາຄາພໍເອົາຢູ່ ເພາະມັນແປະແຄມທາງເດ້. ໂດຍ ໂດຍ. ທາງຫຼັກ ທາງຖະໜົນໃຫຍ່ເນາະ. ໂດຍ. ແຕ່ເປັນທາງແດງຫັ້ນນະພີ່ນ້ອງ ເພິ່ນກໍວ່າພໍເອົາຢູ່ລາຄານີ້. ແຕ່ວ່າທາງຊຸມເຮົາກໍມີອີກຕົວເລືອກໜຶ່ງ ກໍຄືຊິໄປຖາມບ່ອນແຖວເຮືອນອ້າຍແກ້ວຫັ້ນແຫຼະ. ໂດຍ ຖ້າແມ່ນເພິ່ນແບ່ງໃຫ້ຢູ່ພຸ້ນ ໂອ້ ປະມານ 25 ຄູນ 25 ນີ້ກະຖືວ່າຄັກຢູ່ເນາະ. ໂດຍ ກວ້າງ ໂດຍ ໂດຍ. ກະຟັງເບິ່ງ ຖ້າເພິ່ນມາແລ້ວເພິ່ນວ່າຈັ່ງໃດ. ສົມມຸດວ່າບໍ່ໄດ້ອີ່ຫຼີກະຊິຊື້ນັ້ນນີ້ເນາະ. ໂດຍ. ເປັນຈັ່ງໃດນ້ອງອານາງຍັງບໍ່ທັນມາບໍ່? ບໍ່ໄດ້ມາ. ບໍ່ມາ. ເພິ່ນນອນຢູ່ໃສນະ? ມານອນຢູ່ພຸ້ນແຫຼະ ມານອນຢູ່ບ້ານຕັງຫວາຍ. ບ້ານຕັງຫວາຍ. ໂດຍ. ໄປນອນເຮືອນຄົນກ່ຽວເຂົ້ານີ້ບໍ່? ໂດຍ. ກໍປັນດອຍປັນນອນວ່າ ກ່ຽວເຂົ້ານະຫັ້ນ ກໍນອນນະຫັ້ນເລີຍ. ບໍ່ແມ່ນເຮືອນຍາດຕິພີ່ນ້ອງບໍ່? ບໍ່ ເຮືອນອາຕາດອງ. ເວົ້າງ່າຍໆ ກໍເຮືອນລູກໃພ້ເຈົ້າ. ໂດຍ. ນີ້ໃຊ້ລູກເພິ່ນເອົາໄປນຳລະບໍ່? ກ່ອນນັ້ນ ເອົາໄປໝົດ. ຫຼານເຈົ້າຫັ້ນໃດ? ໂດຍ. ເພິ່ນມາເອົາແລ້ວບໍ່? ໂດຍ ບໍ່ໃຫ້ຢູ່. ໄປຫັ້ນແລ້ວເຂົາຫັ້ນຊິມາ ລູກໃພ້ຫັ້ນຊິມາຢູ່ນີ້. ເອົາແຫຼະ ສະຫຼຸບແລ້ວຄືຈັ່ງວ່າລູກຊາຍໄປສູ່ເພິ່ນ ຄືຊິມາຫັ້ນ. ຊິມາວ່າບໍ່ມີໃຜຊິເບິ່ງແມ່. ຫື? ບໍ່ມີໃຜຢາກເບິ່ງແມ່ວ່າ ຢາກມາ ບໍ່ຢາກຢູ່. ຢາກມາເບິ່ງເຈົ້ານີ້ບໍ່? ໂດຍ. ແລ້ວນ້ອງປຸ້ຍນ້ອງຫຍັງນີ້ເດ້ຊະ? ເອົາ ນ້ອງປຸ້ຍຫັ້ນ ຮູ້ແລ້ວວ່າຢູ່ນີ້ ແຕ່ວ່າມັນເປັນນ້ອງ ກໍເລີຍຢາກ ມັນໄປ ກໍເລີຍແບບວ່າຢາກເອົາລູກໃພ້ມາເຮັດຢູ່ເຮັດກິນໄວ້ຊີ້ນີ້ບໍ່? ໂດຍ. ໂອ້ ເຈົ້າກໍຄືວ່າມີຫຼາຍຄົນຢູ່ເດ້ຊະ? ເຮັດແນວໃດ ອັນມັນມີຫຼາຍ? ກູຍ ມັນໄປຫຼາຍຄົນ ຫຼາຍຄົນ ມຶງໃນຫຼາຍຄົນ ພະຈື່ລາກ່ອນໃນອີໂນຕາ. ເພິ່ນເວົ້າບໍ່ເຂົ້າໃຈກັນແລ້ວນີ້ເນາະ. ແມ່ນບໍ່ນ້ອງປຸ້ຍ ເພິ່ນບໍ່ເຂົ້າໃຈບໍ່? ໂດຍ. ໂອ້ ເພາະວ່າ ເພິ່ນເປັນຄົນຕອບສະໜອງຊ້າ ພີ່ນ້ອງເອີຍ. ເຂົາອອກລູກຈັກໜ້ອຍ ເຂົາ ຈັກໜ້ອຍເຂົາກໍປະ ເຂົາກໍປະ. ມັນວ່າມັນຊິປະລູກຂ້ອຍຫັ້ນ. ລູກຊາຍເຈົ້າຫັ້ນຊິປະເມຍ? ບໍ່ ລູກຊາຍຂ້ອຍບໍ່ຢາກປະ ແຕ່ວ່າເມຍຢາກປະລູກຂ້ອຍຫັ້ນ. ໂອ້ ດຽວນີ້ ເຫດຜົນທີ່ເພິ່ນຢາກປະນະເປັນເພາະອີ່ຫຍັງ? ບໍ່ຮູ້ຄືກັນ. ບໍ່ຮູ້ ຍ້ອນທຸກຍ້ອນຍາກຫັ້ນແຫຼະ. ແຕ່ວ່າຄອບຄົວທາງເມຍນະເປັນໃດ ຄົນມີບໍ່? ຄົນມີ ພໍຢູ່ພໍກິນ. ກໍມີກວ່າເຈົ້າຢູ່ເນາະ. ໂດຍ. ແລ້ວເພິ່ນຢາກປະ ເພິ່ນຈົ່ມບໍ່? ໂດຍ ໂດຍ. ລາວວ່າ ໝາຍເຖິງວ່າຖ້າເພິ່ນລູກໃພ້ມາຢູ່ພີ້ແລ້ວ ເພິ່ນຢາກປະຜົວເພິ່ນ ຈັກ ຫຼືວ່າຈັ່ງໃດ? ລອງຂະຫຍາຍຄວາມເບິ່ງດູນ້ອງປຸ້ຍ. ກໍຕະກົດປາຍ ຕະກົດແປ ລາຍລຽວແບບນຸຍດາກ່ອນ. ລອງແປພາສາໃຫ້ເຈົ້າຟັງດູ. ນຸຍດາບໍ່ແມ່ນ ໄປດາກ່ອນ. ນຸຍດາອອກແມ່ຄຸຍລຽວດອກ. ກໍຕະດັງລຶງເມຍ ເມຍປາຍເອດ ເມຍເນນະລຶງເມຍ ເມຍລະປູດ ເມຍດັງຕີ ແບບໝາຍເຖິງວ່າລູກໃພ້ແມ່ເຮົາຊິ ຍັງຖືພາ ຍັງຖືພາວ່າ ວິດຖືພາແລ້ວເຂົາຊິປະກັນຫັ້ນນະ. ເອົາແລ້ວ ຍັງເປັນແນວນັ້ນລະບັດນີ້ ໝາຍເຖິງວ່າຕອນນີ້ເພິ່ນທ້ອງຢູ່. ໂດຍ ໂດຍ ໂດຍ. ທ້ອງກັບລູກຊາຍເຈົ້າ. ໂດຍ. ຫຼັງຈາກເພິ່ນຄອດລູກແລ້ວເພິ່ນຊິປະກັບລູກຊາຍເຈົ້າ. ໂດຍ. ເອົາແລ້ວ ຖ້າໃຫ້ຖອດລູກກ່ອນ. ແລ້ວເພິ່ນຄື ຈັ່ງປະ ເພິ່ນຄືເປັນແນວນີ້ ຫຼືຈັ່ງໃດ? ບໍ່ໄດ້ ບໍ່ຢາກໄດ້ ແຕ່ວ່າເຮືອນນີ້ທຸກຍາກ. ຮະ? ສະແດງວ່າບໍ່ໄດ້ຮັກກັນແຕ່ທີແລກ ບໍ່ຈັກເອົາກັນນີ້. ບໍ່ໄດ້ຮັກນະ ແຕ່ແທ້ ແຕ່ແລກຫັ້ນແຫຼະ ບໍ່ໄດ້ຮັກ. ບໍ່ຮັກຄືເອົາກັນຊະເນາະ. ຂ້ອຍຈັກນຳເຂົາແຫຼະ ຂ້ອຍກໍຍັງບໍ່ຮູ້ຈົນອັນນັ້ນແຫຼະ ເຂົາວ່າຂ້ອຍງົງ ຂ້ອຍກໍງຶດເລີຍຍ້ອນລູກຫັ້ນ. ລູກຊາຍໄປມັກເຂົາບໍ່ ຫຼືວ່າທາງຝ່າຍຍິງມັກກັນ ຕ່າງຄົນຕ່າງມັກກັນ? ກໍພ້ອມກັນມັກຫັ້ນແຫຼະ. ບັດລະຢູ່ນຳກັນຮອດຈັກປີ ຮອດບໍ່ປີໜຶ່ງ? ລອງອະທິບາຍໃຫ້ຊັດເຈນເບິ່ງແດ່. ບໍ່ຮອດປີ. ຈັກປີນ້ອງປຸ້ຍ ຈັກເດືອນ? ບໍ່ຮູ້. ບໍ່ຮູ້ຄືກັນອີກ. ເຊເດືອນເພື່ອລະ ເຂົາເອົາແຕ່ຍັງບໍ່ທັນໄດ້ດຳນາ. ຍັງບໍ່ທັນດຳນາກໍບໍ່ເຫິງເລີຍລະ. ດຳນາກໍແຄ່ເດືອນມິຖຸນາ ມິຖຸນາ ກໍລະກົດ ສິງຫາ ກັນຍາ ຕຸລາ ພະຈິກ 5 ເດືອນ. ເອົາແຕ່ເດືອນ 7 ລູກຂ້ອຍເອົາເມຍ. ບໍ່ແມ່ນເດືອນ 7 ມິຖຸນາ. ຮະ? ຕອນຍັງ ເດືອນ 3 ບໍ່? ເດືອນ 5 ເດ້ ລູກຂ້ອຍເອົາຫັ້ນເດືອນ 5 ເດືອນເມສາ. ໂດຍ. ຫຼັງສົງການບໍ່? ໂດຍ ໂດຍ. ເພິ່ນເວົ້າເດືອນ 5 ນີ້ ມັນຈະເປັນເດືອນອັນນີ້ນະພີ່ນ້ອງ ມັນຈະເປັນເດືອນ ພ.ສ. ໂດຍ. ຄ້າຍໆແບບເດືອນເມສາແຫຼະ ເດືອນເມສາໃກ້ຊິເບິດ. ໂດຍ. ກຳລັງຊິຮອດເດືອນພຶດສະພາ ເບິ່ງຊະເບິ່ງ ພຶດສະພາ ມິຖຸນາ ກໍລະກົດບໍ ພາສາລາວເອີ້ນ ອັນເດືອນ 7 ຫັ້ນນະພີ່ນ້ອງ ແລ້ວກະສິງຫາ ກັນຍາ ຕຸລາ ພະຈິກ ຕອນນີ້ເດືອນພະຈິກ ເດືອນພະຈິກວັນທີ 13 ພະຈິກ ສະແດງວ່າ 6 ເດືອນໜຶ່ງນະ ແມ່ນບໍ່? ໂດຍ. 6 ເດືອນ ຄິດໄກນຳໄປ. ເພິ່ນວ່າໄດ້ລູກແລ້ວຊິປະກັນເລີຍ. ໂດຍ. ລາວເຄີຍປະຜົວເດ້. ເອົາແຫຼະ. ລາວເຄີຍປະຜົວເດ້. ຄືຄິດ ລາວເຄີຍເປັນແມ່ຮ້າງ ກໍຢາກປະອີກ ເອົາໂຕນີ້ກໍຢາກປະ. ຄືຄິດແນວນີ້ເນາະ ຖ້າວ່າຢາກປະກັນຍັງ ຖ້າວ່າຢາກປະ ຢາກເລີກລາກັນ ເປັນເຮືອນເປັນຊານ ເປັນຫຍັງຄືຕ້ອງເອົາລູກ ເອົາ ສຳຄັນ ຄືແບບໃຈຂ້ອຍນີ້ແຫຼະ ຖ້າເອົາຜົວກໍປະ. ຜິດພາດ ອັນນັ້ນແຫຼະວ່າຜິດພາດແລ້ວ ເຂົາວ່າ ເຂົາວ່າຜິດພາດແລ້ວ ບໍ່ເອົາລູກ. ບໍ່ ຖ້າວ່າບໍ່ໝັ້ນຄົງກໍບໍ່ຟ້າວເອົາລູກເນາະ. ໂດຍ. ກໍຍັງດີ ແຕ່ວ່າເພິ່ນເອົາລູກແລ້ວບັດປະກັນນີ້ຕິ ລູກເປັນກຳພ້າແລ້ວບັດນີ້ ບັດນີ້ລູກໃພ້ເຈົ້າຄອດລູກມາປຶບ ລູກຊາຍເຈົ້າກໍຊິໃຫ້ເຈົ້າລ້ຽງຕໍ່ໄດ້ແມ່ນບໍ່? ໂດຍ ໂດຍ. ແລ້ວເຈົ້າຊິລ້ຽງບໍ່? ໂອ້ຍ ຂ້ອຍບໍ່ລ້ຽງ ບໍ່ໄຫວແລ້ວ. ເຮັດແນວໃດລະບັດນີ້? ຂ້ອຍລ້ຽງບໍ່ໄດ້ ແຕ່ຍັງຂ້ອຍຫັ້ນຍັງເຈັບໃນທ້ອງນີ້ ຂ້ອຍເປັນອັນນັ້ນ ເປັນກະເພາະຫັ້ນ ຂ້ອຍເຈັບໃນທ້ອງ ຂ້ອຍໄປສັກຢູ່ບ້ານນາປະຊູ ເຫັນວ່າຂ້ອຍເຊົາອັນນີ້ເດ້ ຂ້ອຍເອົາບໍ່ໄດ້. ແລ້ວລູກຊາຍເຈົ້າຊິລ້ຽງບໍ່ລະ ເພິ່ນເປັນຜູ້ຊາຍ? ຈັກແລ້ວ ເປັນຜູ້ຊາຍ ຫຼືວ່າຊິໃຫ້ແມ່ເພິ່ນ ຊິໃຫ້ເມຍເພິ່ນຕໍ່ບໍ່ ເມຍເພິ່ນລ້ຽງຕໍ່ບໍ່? ຈັກແລ້ວ ບໍ່ວ່າອັນແມ່ຊິຖິ້ມລູກເນາະ. ໂດຍ ໂດຍ. ຄືຈັ່ງໃດ? ນັ່ງແຕ່ສະພານດວງກະ ເມື່ອຍຢູ່ ປາຍໜຶ່ງກໍເຂົ້າໃຈປອງເລີຍ ນັ່ງໄອ້ອ່ອນແນວເອີຍ ລ້ຽງຕາ. ຢາກຊິໃຫ້ໃຜແດ່ ຍັງບໍ່ຮູ້ ຍັງບໍ່ຮູ້ເລີຍ. ໂດຍ. ເຈົ້າກໍອຸກອັ່ງເລີຍຕອນນີ້ເນາະ. ໂດຍ. ໂອ້ ຢ້ານວ່າຂ້ອຍຫັ້ນເປັນແມ່ທຸກ ໄປລ້ຽງລູກນ້ອຍຕາຍແລ້ວ ຂ້ອຍຫັ້ນໄປລ້ຽງຫຼານຫັ້ນຕາຍເລີຍ ຂ້ອຍຫັ້ນເປັນປ່ວຍເລີຍ. ໂອ້ ລ້ຽງເດັກນ້ອຍບໍ່ທຳມະດາໄດ໋. ໂດຍ. ຍາກສຸດໆ ຍິ່ງຄອບຄົວຂາດເຂີນນີ້ແຮງໜັກ. ໂດຍ ໂດຍ. ທຸກ ຍາກ ໄປຫາຢູ່ໃສ ນົມອີກ. ໂອ້ຍ ລຳບາກໃຈເດ້ ນັ້ນແຫຼະ ຂ້ອຍ ໂອ້ຍ ບໍ່ໄຫວແລ້ວ ນົມກັບເຄີຍຣວຍອັນເຄີຍທຸກຍາກ ເປັນໄຂ້ເປັນອັນນັ້ນກໍ ບໍ່ໄຫວ ບໍ່ໄຫວ ຢາອີກເນາະ. ມັນລຳບາກ ໂອ້ຍ ລຳບາກ. ຂະໜາດມາລ້ຽງລູກເອງກໍຍັງພໍແລ້ວ ອີໄກ່ທອງຮະ. ຂ້ອຍໄປໄທຜູ້ໜຶ່ງກໍ ຄັນວ່າບໍ່ມີເງິນແລ້ວ ຊິເຮັດໄດ້ລະບາດນີ້ ໄປຍາກ ໝົດ 4000 ເນາະ ອີອັນນັ້ນ ນາງໄກ່ທອງ ມັນໄຫ້ກາງຄືນຈົນແຈ້ງຄືນ. ເພິ່ນບໍ່ມີການວາງແຜນກັນເລີຍເນາະ ແບບຕາມມີຕາມຫຍັງຫັ້ນນາ ແບບຄືວ່າບໍ່ພ້ອມເນາະ. ໂດຍ. ບໍ່ພ້ອມ ຫຼືວ່າມັນບໍ່ໝັ້ນຄົງ ກໍບໍ່ພ້າວເອົາລູກຫັ້ນນາ ໝາຍເຖິງວ່າຢູ່ນຳກັນໄປກ່ອນ. ບັດນີ້ແຫຼະນີ້ ມີລູກແລ້ວເປັນພາລະພໍ່ແມ່ນີ້. ໂດຍ. ແຕ່ວ່າທັງພໍ່ແມ່ເມຍເພິ່ນກໍບໍ່ເອົາ ເພິ່ນກໍມີຫຼານຫຼາຍ. ເຂົາມີລູກ ເຂົາກໍມີລູກ. ເຂົາກໍຍັງລ້ຽງລູກນ້ອຍເດ້. ໂອ້ ຍັງເຖິງພໍ່ແມ່ຫັ້ນເດ້. ແມ່ເມຍລູກຊາຍເຈົ້າຫັ້ນຍັງມີລູກນ້ອຍອີກ? ໂດຍ ໂດຍ ໂດຍ. ປາໂທ້ ຫົວພຽງຫົວໂລດ. ພອນກໍເບິດຄຳເວົ້າເລີຍພີ່ນ້ອງເອີຍ ແບບນີ້ ປວດຫົວນຳເດ້. ອັນນັ້ນແຫຼະ ຂ້ອຍອຸກເລີຍ ຂ້ອຍຢູ່ຄູ່ມື້ຄູ່ເວັນນີ້ ຂ້ອຍອຸກເດ້. ແນວລູກເອງກໍໄດ້ ອຸກ ອັນນີ້ບໍ່ແມ່ນທຳມະດາເດ້. ມັນເຫັນເຮົານີ້ ມັນຄົນທຸກຄົນຍາກ ມັນກໍບໍ່ຢາກໄດ້ ມາເຫັນນະ. ເມຍບໍ່? ໂດຍ. ທາງພໍ່ເພິ່ນກໍມາແຕ່ອາບນ້ຳເນາະ. ໂດຍ ຮະ. ໂດຍ ຫາກໍມາ ມາໄດ້ປັ້ນເຂົ້າແລ້ວກໍລົງໄປເບິ່ງສວນຂອງແມ່ເພິ່ນຫັ້ນ. ຫາກໍເຫັນໜ້າເຫັນຕາໄປປັ້ນເຂົ້າເລື້ອຍໆ. ໄດ້ຈັກສອບແລ້ວເພິ່ນປັ້ນໃຫ້? ແລ້ວເບິດແລ້ວບໍ່ດຽວນີ້? ຍັງບໍ່ທັນໄດ້ປັ້ນ. ຄິດວ່າໄດ້ຈັກສອບ? ຄິດວ່າຮອດບໍ່ 10? 10 ສອບ. ໂອ້ ແມ່ຄຳຕາ ແມ່ນ້ອງແນນນານີ້ໄດ້ 10 ກວ່າສອບພຸ້ນໃດ໋ 17 ສອບ. ລາວໄປຮັບຈ້າງແຕ່ລະນາ ພໍໄດ້ຢູ່ ລາວກໍໄດ້. ຈັກຊິວ່າແນວໃດເນາະ. ໂດຍ. ໂອ້ ເນາະພີ່ນ້ອງ ແບບນີ້ຊິມີທາງແກ້ໄຂແບບໃດ? ເບິ່ງ ຫຼືວ່າຢາກໃຫ້ມີໜ່ວຍງານທີ່ແບບຄອຍແນະນຳເລື່ອງການຄຸມກຳເນີດນີ້ແຫຼະ ຈຸດຫຼັກໆ ບໍ່ໄດ້ຄຸມບໍ່ໄດ້ຫຍັງນະ ບໍ່ຈັກເນາະ. ໂດຍ. ຈັກວ່າບໍ່ມີເງິນຮອດຊື້ຢາຄຸມພຸ້ນຈັກ. ໂດຍ ໂດຍ. ແມ່ນບໍ່? ໂດຍ. ໃນໃຈປ້າພອນຢາກໃຫ້ມີແບບໂຄງການແບບ ເລົ່າໃຫ້ຊາວບ້ານຟັງເນາະພີ່ນ້ອງ ວ່າຕ້ອງແບບນີ້ເດີ ຕ້ອງຄຸມແບບນັ້ນແບບນີ້ແບບນັ້ນ ໃຫ້ແຕ່ລະອັນພື້ນທີ່ໄປສຳມະນາອີ່ຫຍັງປະມານນີ້ນະພີ່ນ້ອງ ແຕ່ລະບ້ານ ແຕ່ລະບ້ານໃຫ້ເຂົາເຈົ້າຮູ້ຈັກການຄຸມກຳເນີດ ບໍ່ໃຫ້ເກີດລູກຫຼາຍອີ່ຫຍັງປະມານ ອະທິບາຍໃຫ້ເຂົາເຈົ້າເຂົ້າໃຈ. ອັນນີ້ກໍຄືວ່າແຫຼະ ເພິ່ນບໍ່ຮູ້ນະພີ່ນ້ອງ ແບບບໍ່ຈັກແນວຊິເຮັດຫັ້ນນະ ປ່ອຍໄປຕາມມີຕາມເກີດ. ຈັກຊິວ່າແນວໃດ ຊິຫົວແຫຼະ. ຕ້ອງມີອັນແບບວ່າໜ່ວຍງານໃດໜ່ວຍງານໜຶ່ງເນາະ ຄືຊິດີ. ໂດຍ. ອະທິບາຍວ່າລູກຫຼາຍເປັນຈັ່ງຊີ້ນະ ເປັນແບບນີ້ເດີ ບໍ່ແມ່ນວ່າລູກຫຼາຍແລ້ວເຈົ້າຊິສະບາຍຂ້າງໜ້າກໍບໍ່ແມ່ນ. ບາງທີເຂົາໃຫຍ່ເບິດ ເຂົາກໍໄປສູ່ລູກສູ່ເມຍ ປະມານນີ້. ໂດຍ. ສຸດທ້າຍມາແລ້ວກໍມີຄົນດຽວທີ່ຢູ່ນຳພໍ່ແມ່ເນາະ. ໂດຍ ໂດຍ. ຊິປະມານນີ້. ອັນນີ້ກໍປ້າພອນກໍຈັກເວົ້າຜິດເວົ້າຖືກເນາະພີ່ນ້ອງ ຖ້າເວົ້າຜິດກໍຂໍອະໄພ ບໍ່ໄດ້ມີຫຼັກການອີ່ຫຍັງດອກ. ປະເດັນມື້ນີ້ກໍຄືເລື່ອງດິນນັ້ນແຫຼະໄປ ແຕ່ກໍພໍດີຖາມເລື່ອງຫຼານ ເພິ່ນກໍເລີຍເວົ້າຍາວມາເລີຍນະພີ່ນ້ອງ. ປະເດັນກໍຄືເລື່ອງດິນ ໄປຢູ່ຢູ່ບໍ່ລະ ຢູ່ທາງໂຊນນະ? ໄປຢູ່. ຖາມຈາກໃຈ. ໂດຍ. ໄດ້ດິນກວ້າງໄປຢູ່ເນາະ. ໂດຍ ໂດຍ. ໄປຢູ່ພຸ້ນສະດວກເດ້ລະ ປ່າກໍຫຼາຍເດ້. ໂດຍ. ຢູ່ນີ້ກໍປ່າຫຼາຍຄືກັນ. ຢູ່ພຸ້ນນະມັນ ໂອ້ ດິນງາມ. ໂດຍ. ດິນພຽງງາມ. ຕອນນີ້ມີງົບຢູ່ ເນາະ ນີ້ມັນຫຼຸບ. ຫຼຸບ ແຕ່ກໍຟັງເບິ່ງ ຖ້າວ່າໄດ້ຢູ່ພຸ້ນກໍເອົາຢູ່ພຸ້ນ ຖ້າວ່າບໍ່ໄດ້ກໍເອົາຢູ່ພີ້ເກົ່າ. ມັນຫີນ ຫີນດາດ. ມັນບໍ່ມີ ເນາະພີ່ນ້ອງ. ເງິນຜູ້ໃຫຍ່ໃຈດີເນາະ ສອງທ່ານທີ່ສົມທົບເຂົ້າມາໃນຊ່ອງຂອງປ້າພອນ ເພື່ອຈະຊື້ທີ່ດິນໃຫ້ຄອບຄົວນ້ອງໄກ່ທອງເນາະ. ເພິ່ນບໍ່ປະສົງອອກນາມທ່ານທີໜຶ່ງເນາະພີ່ນ້ອງ, ທ່ານທີສອງກໍບໍ່ປະສົງອອກນາມເນາະ. ທ່ານທີໜຶ່ງນີ້ລວມເງິນແລ້ວນີ້ 33,500 ບາດ, ທ່ານທີສອງນີ້ 10,000 ບາດເນາະພີ່ນ້ອງ. ລວມເປັນເງິນນະ ອັນນີ້ຍັງບໍ່ທັນຫັກຄ່າທຳນຽມເນາະ, ລວມເປັນເງິນນະ 43,500 ບາດນະພີ່ນ້ອງ, ຍັງບໍ່ໄດ້ຫັກຄ່າທຳນຽມເນາະ. ແລ້ວທີນີ້ລະມາຫັກຄ່າທຳນຽມ 870 ບາດ, ເຫຼືອຢູ່ 42,630 ບາດ. ເພາະວ່າຄ່າທຳນຽມກໍຄືບ່າວພອນເອີຍຫັ້ນແຫຼະເນາະພີ່ນ້ອງ, ຖ້າມາຖອນເອົາເງິນຢູ່ລາວ 1,000 ບາດ ເພິ່ນຈະຫັກ 20 ບາດຄ່າທຳນຽມ. ແລ້ວກໍເປັນເງິນລາວເນາະພີ່ນ້ອງ, ເປັນເງິນກີບຫັ້ນແຫຼະ, ເພາະວ່າເພິ່ນຂາຍເປັນເງິນກີບ ກໍຕ້ອງໄປແລກເປັນເງິນກີບເນາະ. ບ່າວພອນແລກໄປ 42,630 ບາດ ເປັນເງິນກີບຢູ່ 27,709,500 ກີບເນາະພີ່ນ້ອງ. ແລ້ວທີນີ້ແຫຼະມີຊ່ອງບ່າວນ້ອຍຊຽງລາຍສົມທົບເຂົ້າມາອີກ 2 ລ້ານ, ຜູ້ໃຫຍ່ໃຈດີທາງຊ່ອງເພິ່ນເນາະ. ກະທຸກຄົນກໍໜ້າຈະເຫັນແລ້ວ ເພິ່ນເອີ່ຍໄປໃນຄລິບຂອງຊ່ອງເພິ່ນນະພີ່ນ້ອງ, ກໍ 2 ລ້ານ ກໍສະຫຼຸບແລ້ວມາບວກກັບ 27 ລ້ານ 27 28 29 ກໍເປັນ 29,709,500 ກີບເນາະພີ່ນ້ອງ. ກໍຖືວ່າຍັງບໍ່ເຖິງ 30 ລ້ານ. ໂດຍ. ຍັງບໍ່ທັນເຖິງເດີພີ່ນ້ອງ. ຖ້າບໍ່ຫັກຄ່າທຳນຽມນີ້ອາດຈະເຖິງ ກໍບໍ່ເຖິງດອກເນາະ. ຫັກຄ່າທຳນຽມກໍເທົ່າໃດ 870 ບາດ ຍັງບໍ່ເຖິງຢູ່ດີນະພີ່ນ້ອງ. ຂາດໄປຈັກເທົ່າໃດລະ 29 ຂາດໄປ 3-4 ແສນ ເພື່ອຄ່າທຳນຽມກໍປະມານເກືອບໆລ້ານເນາະພີ່ນ້ອງ. ຄ່າທຳນຽມກໍຄ່າວັດແທກເນາະ. ໂດຍ. ກະບາງພື້ນທີ່ກໍ 7 ແສນ ບາງພື້ນທີ່ກໍ 6 ແສນ. ໂດຍໆ. ຂາຍເອັມຮ້ອຍ ເອັມຮ້ອຍແຫຼະ ຊື້ໃຫ້ເພິ່ນກິນຕອນເພິ່ນວັດແທກນະພີ່ນ້ອງ. ປະມານນີ້ ເຊິ່ງລາຍລະອຽດບ່າວພອນຈົດໄວ້ເນາະພີ່ນ້ອງ ນີ້ເດ້. ຈົດໄວ້ສະໝຸດໄວ້ເນາະ. ລາຍການໄມ້ນ້ອງຕຸ້ຍ ເອີຍ ນ້ອງລິນດາ ກັນຍາ ກະຢູ່ໃນໂຕນີ້ເບິດແຫຼະ. ເອົາ ຈັ່ງໃດກໍຕາມແຕ່ ຂ້ອຍກະຊິພະຍາຍາມເລັ່ງໃຫ້ເດີ. ໂດຍ. ອາດຈະເລັ່ງຫັ້ນແຫຼະ. ຕອນນີ້ຫາຖ້າແຕ່ເຈົ້ານັ້ນກ່ອນ ຖ້າວ່າເຈົ້ານັ້ນໃຫ້ຄຳຕອບວ່າເທົ່ານີ້ເທົ່ານີ້ ແລ້ວກະຊິໄປຈັດການເລີຍນະ. ໂດຍ. ສົມມຸດວ່າໄດ້ດິນປຶບ ແລ້ວຊຸມເຈົ້າກໍໄປທາງເລີຍແມ່ນບໍ່? ໂດຍ. ໄປທາງແລ້ວກໍຊິທຳຕຽມຍ້າຍເຮືອນເລີຍແມ່ນບໍ່? ໂດຍ. ຢາກຍ້າຍດ່ວນເລີຍບໍ່? ໂດຍ. ແຕ່ວ່າໄດ້ຂ່າວດີອີກໃດ໋ ຖ້າວ່າເຈົ້າໄດ້ດິນປຶບນີ້ ທາງຊ່ອງບ່າວຫຼ້າສາຍບຸນຄຸນນະທຳນີ້ ຈະເຈາະນ້ຳສ້າງບາດານໃຫ້ເລີຍ. ເພິ່ນວ່າ ໂດຍ ມີຜູ້ໃຫຍ່ໃຈດີທາງຊ່ອງເພິ່ນເດີ. ໂດຍ ໂດຍ. ຈັ່ງໃດກໍອົດທົນໄປອີກໜ້ອຍ ກໍຖືວ່າດີເນາະພີ່ນ້ອງ. ຊື້ທີ່ດິນປຶບ ເຈາະນ້ຳປຶບເລີຍ ຖືວ່າໂອເຄແຫຼະ. ໂດຍ. ຂາດນ້ຳນີ້ສຳຄັນ ນ້ຳນີ້ສຳຄັນເນາະ ຖ້າມັນຂາດນີ້ກໍຢູ່ຍາກ. ໂອເຄ. ໂດຍ ໂດຍ. ແມ່ນ້ອງໄກ່ທອງ.